ໃນໄລຍະຜ່ານມາ, ເມືອງຄຳເກີດໄດ້ສຸມໃສ່ການແກ້ໄຂຄວາມທຸກຍາກຂອງປະຊາຊົນເປັນບຸລິມະສິດໜຶ່ງ, ຍ້ອນພາກລັດໄດ້ຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ຫຼຸດຜ່ອນຈາກການນຳເຂົ້າສິນຄ້າຈາກຕ່າງປະເທດ, ເຮັດໃຫ້ຄວາມທຸກຍາກຂອງປະຊາຊົນດີຂຶ້ນ. ບ້ານນາຫາດເປັນບ້ານໜຶ່ງທີ່ຂຶ້ນກັບເຂດພັດທະນາໜອງອໍນາແປ, ເຊິ່ງຖືເອົາການປູກພືດເປັນສິນຄ້າ, ຍຶດຖືອາຊີບກະສິກຳເປັນຕົ້ນຕໍ. ຈຸດພິເສດສະພາບບ້ານນາຫາດແມ່ນມີຄວາມອຸດົມສົມບູນຂອງດິນ, ນ້ຳ, ອາກາດທີ່ເໝາະສົມແກ່ການປູກຜັກອິນຊີໃນເຮືອນຮົ່ມ. ສະນັ້ນ, ທາງຄະນະນຳເມືອງຄຳເກີດ, ອົງການຈັດຕັ້ງແຕ່ລະພາກສ່ວນ ຈຶ່ງມີແຜນສຸມໃສ່ລົງຊຸກຍູ້ສົ່ງເສີມ ຊອກຫາແຫຼ່ງທຶນມາພັດທະນາການປູກຜັກສະອາດຢູ່ບ້ານນາຫາດ. ໃນຊຸມປີ 2001 ຫາ 2002 ໄດ້ມີໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນຢູ່ທ້ອງຖິ່ນ ລົງມາຊຸກຍູ້ສົ່ງເສີມໃນການປູກຜັກສະອາດ, ເນື່ອງຈາກວ່າປະຊາຊົນໃນເຂດນີ້ມີຄວາມດຸໝັ່ນ ແລະ ຍຶດຖືອາຊີບປູກຝັງເປັນຫຼັກ. ໃນເມື່ອກ່ອນ, ປະຊາຊົນເຄີຍປູກຜັກແບບທຳມະຊາດ, ໃຊ້ສານເຄມີຊ່ວຍ ແລະ ປູກໄດ້ແຕ່ລະດູແລ້ງ. ໃນປີ 2018 ຫາ 2019 ໄດ້ຮັບທຶນຈາກພະແນກກະສິກຳ ແລະ ປ່າໄມ້ແຂວງບໍລິຄຳໄຊ ຫ່ວງໄພພິບັດ ຈຳນວນເງິນ 104 ລ້ານກວ່າກີບ. ໃນປີ 2020 ຫາ 2021 ໄດ້ຮັບທຶນຈາກໂຄງການແຜນງານລາວ 030 ເຂົ້າມາຊຸກຍູ້ຈຳນວນເງິນ 348 ລ້ານກວ່າກີບ ນຳໃຊ້ເຂົ້າໃນການຜະລິດ, ໃນນັ້ນມີການສ້າງເຮືອນຮົ່ມໄດ້ຈຳນວນ 21 ຫຼັງ, ໝໍ້ຜ້າຢາງ 10 ກໍ້, ເຄື່ອງປັ່ນດິນສອງເຄື່ອງ, ແນວພັນພືດຜັກປະເພດຕ່າງໆ. ໄດ້ຈັດຊຸດຝຶກອົບຮົມໃຫ້ກຸ່ມປູກຜັກຮູ້ເຕັກນິກການປູກ ແລະ ຂັ້ນຕອນການຜະລິດເປັນອິນຊີ, ເຊິ່ງມີສະມາຊິກເຂົ້າຮ່ວມທັງໝົດ 40 ຄອບຄົວ. ໃນປີ 2020 ໄດ້ນຳພາກຸ່ມປູກຜັກສະອາດບ້ານນາຫາດໄປຖອດຖອນບົດຮຽນຢູ່ແຂວງຊຽງຂວາງ ແລະ ນະຄອນຫຼວງວຽງຈັນ. ປີ 2020 ຫາ 2021 ໄດ້ຫັນປ່ຽນຈາກການປູກຜັກສະອາດມາເປັນການປູກຜັກອິນຊີ, ມີສະມາຊິກທັງໝົດ 15 ຄອບຄົວ, ມີເຮືອນຮົ່ມ 21 ຫຼັງ. ເມືອງໄດ້ແຕ່ງຕັ້ງຄະນະກຳມະການກຸ່ມປູກຜັກອິນຊີເຈັດທ່ານ ແລະ ໄດ້ແບ່ງເປັນສີ່ຈຸ, ສ່ວນ 25 ຄອບຄົວແມ່ນຍັງປູກຜັກສະອາດ. ໃນປີ 2019 ຫາ 2022 ຜົນໄດ້ຮັບໃນໄລຍະ 4 ປີທີ່ຜ່ານມາ, ຕົ້ນທຶນ 104 ລ້ານກວ່າກີບ, ທຶນໝູນວຽນ 404 ລ້ານກວ່າກີບ, ກຳໄລສຸດທິແມ່ນ 2 ຕື້ 608 ລ້ານກວ່າກີບ. ປີ 2022 ກຸ່ມປູກຜັກອິນຊີບ້ານນາຫາດ ໄດ້ຮັບໃບຢັ້ງຢືນມາດຕະຖານກະສິກຳອິນຊີລາວຈາກກົມປູກຝັງ, ເຊິ່ງມາຮອດປັດຈຸບັນສາມາດປູກຜັກອິນຊີໄດ້ສອງລະດູ, ຕອບສະໜອງໃຫ້ແກ່ຕະຫຼາດພາຍໃນເມືອງ ແລະ ສົ່ງອອກຕ່າງແຂວງ, ໂດຍມີພໍ່ຄ້າ, ແມ່ຄ້າ ມາຮັບຊື້ຢູ່ກັບທີ່. ເວົ້າລວມແລ້ວ, ຜົນງານສຳເລັດໄດ້ດ້ວຍການຕັດສິນໃຈ ແລະ ຄວາມອົດທົນ, ດຸໝັ່ນ, ໂດຍປະຕິບັດຕາມທິດທາງຂອງພັກ, ນະໂຍບາຍຂອງລັດຢ່າງຖືກຕ້ອງ. ໃນຕໍ່ໜ້າຈະເພີ່ມທະວີການພົວພັນກັບການຈັດຕັ້ງຂັ້ນເທິງ ແລະ ວິຊາການທີ່ກ່ຽວຂ້ອງ, ແນໃສ່ຂະຫຍາຍກິດຈະການໃຫ້ຫຼາຍຂຶ້ນກວ່າເກົ່າ.